ສະບາຍດີທ່ານຜູ້ຊົມ, ອັນນີ້ເຮົາມາຖ່າຍບັນຍາກາດໂຕເມືອງສະຫວັນນະເຂດ ໃຫ້ທ່ານຜູ້ຊົມໄດ້ເບິ່ງວ່າແຕ່ລະຈຸດແຕ່ລະບ່ອນວ່າມັນເປັນແນວໃດເນາະ. ກໍບັນຍາກາດກໍຊິປະມານນີ້ເລີຍ. ຖ່າຍໃຫ້ເບິ່ງເດີທ່ານຜູ້ຊົມເດີ ເພາະວ່າມື້ນີ້ເຮົາມາວຽກແຕ່ລະບ່ອນ ແຕ່ລະບ່ອນແຕ່ລະຈຸດຂອງແຕ່ລະໝູ່ບ້ານ ຂອງນະຄອນໄກສອນ ແຂວງສະຫວັນນະເຂດ ຈະຖ່າຍບັນຍາກາດນີ້ໃຫ້ທ່ານຜູ້ຊົມໄດ້ຮັບຊົມ ບໍ່ວ່າຢູ່ຕ່າງປະເທດເນາະ ບໍ່ວ່າຍາດຕິພີ່ນ້ອງໄປຢູ່ຕ່າງປະເທດ ບໍ່ວ່າສະຫະລັດອາເມລິກາ ແຄນາດາ ຫຼືວ່າສະວິດເຊີແລນ ຫຼືວ່າອອສເຕຣເລຍເນາະ ຫຼືວ່າຢູ່ຝຣັ່ງເສດຕ່າງໆ ຫຼາຍໆປະເທດ ກໍຈະໄດ້ຖ່າຍໃຫ້ທ່ານຜູ້ຊົມ ຫຼືວ່າຍາດຕິພີ່ນ້ອງຢູ່ຕ່າງປະເທດ ກໍຈະໄດ້ເບິ່ງ ຈະໄດ້ຮັບຊົມວ່າບັນຍາກາດຢູ່ນະຄອນໄກສອນ ແຂວງສະຫວັນນະເຂດ ວ່າເປັນແນວໃດ ກໍເບິ່ງນຳກັນ ແຕ່ລະຈຸດແຕ່ລະບ່ອນ ຊິຖ່າຍເປັນແບບສາຍທາງນີ້ ໃຫ້ໄປເລື້ອຍໆ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າບັນຍາກາດຊິເປັນແນວໃດ ກໍເບິ່ງເດີພີ່ນ້ອງເດີ. ບັນຍາກາດແບບທຳມະຊາດຢູ່ປະເທດລາວເຮົານີ້ນະ ວ່າສວຍສົດງົດງາມສ່ຳໃດ ກໍເບິ່ງຕິດຕາມເລີຍນີ້. ຈະຖ່າຍນີ້ແຫຼະ ບັນຍາກາດຂ້າງທາງນີ້ ສາຍທາງນີ້ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມນຳກັນ ບໍ່ວ່າພີ່ນ້ອງເນາະ ທັງມຸກດາຫານ ທັງພາກອີສານຂອງປະເທດໄທ ກໍຈະໄດ້ເບິ່ງ ຈະໄດ້ຊົມວ່າບັນຍາກາດສາຍທາງນີ້ ຢູ່ປະເທດລາວນີ້ຄືຢູ່ຝັ່ງປະເທດໄທຫຼືບໍ່ ກໍເບິ່ງນຳກັນ. ອັນນີ້ຄືບັນຍາກາດຢູ່ໃນຕົວເມືອງສະຫວັນນະເຂດນີ້ໄດ໋ທ່ານຜູ້ຊົມ. ອັນນີ້ກໍເປັນນະຄອນຫຼວງ ຫຼືວ່າເປັນເມືອງຫຼວງ ນະຄອນໄກສອນນີ້ເປັນເມືອງຫຼວງຂອງແຂວງສະຫວັນນະເຂດ. ອັນນີ້ກໍຢູ່ກົງກັນຂ້າມກັບມຸກດາຫານເດີ. ເບິ່ງໄດ້ວ່າບັນຍາກາດຊິເປັນແນວໃດ ກໍຮັບຊົມນຳກັນເດີ ຍາດຕິພີ່ນ້ອງ ກໍເບິ່ງນຳກັນວ່າບັນຍາກາດດີສ່ຳໃດກໍເບິ່ງ ເພາະວ່າບາງທີຍາດຕິພີ່ນ້ອງເນາະ ຫຼືວ່າພີ່ນ້ອງຢູ່ຕ່າງປະເທດ ບໍ່ໄດ້ມາດົນ ກໍຈະໄດ້ເບິ່ງຄລິບ ເຮົາຈະຖ່າຍບັນຍາກາດດີໆຂອງປະເທດລາວໃຫ້ເບິ່ງ ແບບທຳມະຊາດ ສວຍສົດງົດງາມ ແລ້ວກໍເຮືອນພໍ່ແມ່ປະຊາຊົນຢູ່ຕາມສາຍທາງ ກໍຈະໄດ້ເບິ່ງ ນັ້ນແຫຼະ ດີໆໄດ໋ ບັນຍາກາດດີໆແບບນີ້ ໂອ້ຍ ຫາຊົມໄດ້ຍາກ ອາກາດບໍລິສຸດ ຢູ່ຕາມທຳມະຊາດ ກໍຈະໄດ້ເບິ່ງ ຈະໄດ້ຊົມບັນຍາກາດແບບນີ້. ຖ້າວ່າຄິດຮອດບ້ານ ຄິດຮອດຊ່ອງ ມີໂອກາດ ມີເວລາ ກໍເຮົາກໍຈະໄດ້ມາທ່ຽວມາຊົມບັນຍາກາດຂອງປະເທດເຮົານີ້. ໂອ້ຍ ແຫຼ່ງທ່ອງທ່ຽວນີ້ຫຼາຍບ່ອນໄດ໋ ທ່ານຜູ້ຊົມເອີຍ ຫຼາຍບ່ອນຢູ່ປະເທດລາວນີ້ ບໍ່ວ່າພູຜາປ່າດົງ ທຳມະຊາດຍັງອຸດົມສົມບູນຫຼາຍບ່ອນຫຼາຍທີ່. ຖ້າວ່າຢາກກ່ຽວກັບມາທ່ຽວພູຜາເນາະ ກໍຈະເປັນແຂວງຄຳມ່ວນ ຈາກສະຫວັນນະເຂດໄປກໍປະມານ 200 ແມັດ 200 ຫຼັກ ແມ່ນ 200 ແມັດ ປະມານ 200 ຫຼັກ. ຖ້າວ່າຢາກທ່ຽວຢູ່ແຂວງສະຫວັນນະເຂດ ກໍຈະເປັນພະທາດອິງຮັງ ເປັນບູຮານສະຖານທີ່ສັກສິດຂອງຊາວສະຫວັນນະເຂດ. ຖ້າວ່າຢາກໄປອີກພະທາດໜຶ່ງກໍເປັນພະທາດໂພນ ພະທາດໂພນກໍເປັນສະຖານທີ່ສັກສິດ ເພາະວ່າແຂກຕ່າງດ້າວທ້າວຕ່າງເມືອງເນາະ ມາແຕ່ຫຼາຍທີ່ຫຼາຍບ່ອນ ກໍຈະໄດ້ໄປກາບສັກກາລະສິ່ງສັກສິດ ເພື່ອໃຫ້ເປັນສິລິມົງຄຸນໄດ໋ ພະທາດໂພນ. ອັນນີ້ກໍ ຫຼືວ່າຢາກໄປທ່ຽວບ່ອນເຊີງຮັກທຳມະຊາດ ເຊັ່ນດົງລີງບໍ ກໍເປັນລີງ ເປັນສັດປ່າທີ່ຢູ່ຫຼາຍເດ້ ລີງກໍຫຼາຍຮ້ອຍໂຕຢູ່ນັ້ນກະລີງ. ຫຼືວ່າຈາກນັ້ນໄປ ຈະໄປໜອງນ້ຳຈັນກໍໄດ້ ຖ້າວ່າໄປຮອດດົງລີງແລ້ວໄປໜອງນ້ຳຈັນ ກໍເປັນຫໍໄຕປິດົກເນາະ ເກັບຄຳພີເກົ່າແກ່ຂອງຊາວສະຫວັນນະເຂດ ຫຼືວ່າຂອງປະເທດລາວເຮົາ ເປັນຫໍໄຕພັນປີຢູ່ນັ້ນ ເກົ່າແກ່ ເປັນຫໍໄຕທີ່ເຮັດດ້ວຍໄມ້ ແບບອານາຈັກລາວລ້ານຊ້າງນະ ແບບດັ້ງເດີມ ເປັນບູຮານສະຖານທີ່ສວຍສົດງົດງາມອີກອັນໜຶ່ງ. ອັນນີ້ກະເປັນ ໂອ້ຍ ບ່ອນໄປທ່ຽວໄປຊົມຂອງແຂກຕ່າງປະເທດໄດ໋ ຫຼືວ່າອັນນີ້ເຮົາມາປະກາບໄຫວ້ວັດຫຼາຍບ່ອນຫຼາຍທີ່ກໍໄດ້. ອັນນີ້ເຮົາຖ່າຍບັນຍາກາດໃຫ້ເບິ່ງເດີ ຕົວເມືອງສະຫວັນນະເຂດໄດ໋ນີ້ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ກໍຢູ່ແຖວຫຼັກ 6 ແຖວຫຼັກ 6 ຫຼັກ 4 ອັນນີ້ບັນຍາກາດນີ້ເປັນເຮືອນປະຊາຊົນ ຢູ່ແຖວບ້ານ ໜອງຜື ອັນນີ້ຫົນທາງໄປບ້ານໜອງຜື ນີ້ຫົນທາງຊອຍນີ້ເນາະ ຊອຍລັດມາແຕ່ຫຼັກ 4 ກໍຊິມາຊອຍນີ້ ກໍຊິໄປບ້ານໜອງຜື. ບັນຍາກາດກໍຍັງທຳມະຊາດຢູ່ ມີປ່າມີດົງເປັນທຳມະຊາດ ກໍອາກາດກໍສົດຊື່ນໄດ໋. ໃນຍາມເຊົ້າໆນີ້ ໂອ້ຍ ຖ້າວ່າຜູ້ໃດມັກແບບເຊີງທຳມະຊາດນີ້ກໍມາທ່ຽວມາຊົມຢູ່ປະເທດລາວເຮົາໄດ້. ຖ້າວ່າມາສະຫວັນນະເຂດນີ້ກໍມີຫຼາຍບ່ອນທ່ອງທ່ຽວ ມີຫຼາຍບ່ອນຫຼາຍທີ່ ຫຼືວ່າໄປທ່ຽວເມືອງເກົ່າເນາະ ຂອງແຂວງສະຫວັນນະເຂດ ເປັນສິລະປະຂອງຝຣັ່ງເສດ ກໍໄປທ່ຽວໄປຊົມໄດ້ແຕ່ລະຈຸດແຕ່ລະບ່ອນ. ແລ້ວກໍມີສິລະປະຝາຜະໜັງພ້ອມ ແຕ່ລະບ່ອນແຕ່ລະຈຸດ. ຖ້າວ່າເຮົາຢາກໄປ ຢາກທ່ຽວ ຢາກຊົມ ກໍມາທ່ຽວມາຊົມໄດ້ຢູ່ສະຫວັນນະເຂດນີ້ ຫຼືວ່າເຮົາຢາກໄປທ່ຽວເນາະ ເປັນພູຜາປ່າດົງ ກໍໄປແຂວງຄຳມ່ວນ. ແຕ່ນີ້ໄປຫາແຂວງຄຳມ່ວນກໍບໍ່ໄກເດ້ທ່ານຜູ້ຊົມ ໃກ້ໆໜຶ່ງ ແຕ່ນີ້ໄປຫາແຂວງຄຳມ່ວນກໍປະມານ 200 ປາຍກວ່າຫຼັກ. ໄປຢູ່ນັ້ນກໍຈະໄປທ່ຽວເນາະ ເປັນແບບອະນຸລັກທຳມະຊາດ ບໍ່ວ່າພູຜາປ່າດົງ ເປັນສະຖານທີ່ທີ່ຢ່ອນອົກຢ່ອນໃຈ. ຢູ່ນັ້ນກໍແມ່ນຖ້ຳພະລັງ ນ້ຳສີຄາມ ຖ້ຳພະລັງ ຢູ່ແຂວງຄຳມ່ວນນະ. ໂອ້ ອັນນີ້ກໍປ່າຍາງຫຼາຍນີ້ ປ່າຍາງງາມ ງາມຫຼາຍເດີປ່າຍາງນີ້. ຖ້າວ່າເຮົາໄປທ່ຽວແຂວງຄຳມ່ວນເນາະ ເຮົາກໍຈະໄປຖ້ຳພະລັງເນາະ ຫຼືວ່າທ່າພະລັງ ແລ້ວເຮົາກໍຈະມາຖ້ຳນາງແອ່ນ ດັງໆຢູ່ໃນນັ້ນ ຢູ່ໃນແຂວງຄຳມ່ວນ. ຖ້ຳນາງແອ່ນກໍດັງເດ້ ໄປທ່ຽວໄປຊົມໄດ້ ໄປເຂົ້າໄປເບິ່ງໄດ້ ຫຼືວ່າໄປຖ້ຳພະ ເປັນສິລະປະລາວລ້ານຊ້າງ ສິລະປະໃນຖ້ຳ ເອີ້ນວ່າຖ້ຳປ່າຜາແຕ່ເມື່ອກ່ອນ. ໄປທ່ຽວໄປຊົມໄປເບິ່ງ ກໍສວຍສົດງາມ ມີແຕ່ຕ່າງປະເທດໄປທ່ຽວ ເຫັນໄປຕອນນັ້ນກໍຢູ່ຖ້ຳພະນີ້ ມີຕ່າງປະເທດມາຫຼາຍປະເທດຫຼາຍບ່ອນໄດ໋ ເຂົ້າມາທ່ຽວມາຊົມພະພຸດທະຮູບໃນຖ້ຳ. ແລ້ວກໍມີອີກແຫຼ່ງທ່ອງທ່ຽວໃໝ່ຢູ່ແຂວງຄຳມ່ວນ ໄປຫວ່າງນັ້ນກໍເນາະ ເຮົາໄປທ່ຽວກໍຢູ່ໃກ້ໆກັບຖ້ຳພະນັ້ນແຫຼະ ກໍເອີ້ນວ່າຜາເສື່ອມ ທີ່ເຂົາຄົ້ນພົບໃໝ່ ກໍເປັນແຫຼ່ງທ່ອງທ່ຽວອັນໜຶ່ງທີ່ສວຍສົດງົດງາມ. ຢູ່ໃນຖ້ຳນັ້ນກໍຈະເປັນຫີນເນາະ ຫີນຍ້ອຍ ຫີນຫຍັງ ກໍງາມ ຫີນຍ້ອຍກໍເປັນແບບວ່າມັນເຫຼື້ອມລະຍິບລະຍັບ ແລ້ວກໍເປັນທີ່ໜ້າສົນໃຈຂອງແຂກຕ່າງປະເທດ ເຂົ້າໄປທ່ຽວແບບເຊີງທຳມະຊາດນີ້ນະ ເຂົ້າໄປເບິ່ງໃນຖ້ຳກໍຖ່າຍຮູບຖ່າຍຫຍັງກໍງາມໄດ໋ ຫຼາຍຫຼັກ ສາມຫຼັກ ສີ່ຫຼັກພຸ້ນໄດ໋ ຖ້ຳຜາເສື່ອມນະ. ກໍເປັນສະຖານທີ່ທີ່ນິຍົມກັນໄປໃນຊ່ວງນີ້ເນາະ ຜາເສື່ອມ ຫຼືວ່າຢາກມາທ່ຽວຢູ່ ເປັນແບບຂໍພອນບໍ່ເນາະ ຫຼືວ່າມາກາບພະທາດເມືອງພອນ ອັນນີ້ກໍຢູ່ໃນບໍລິເວນດຽວກັນເລີຍ ແຖວຖ້ຳນາງພະ ແຖວຖ້ຳພະ ແຖວຖ້ຳຜາເສື່ອມນັ້ນແຫຼະ. ພະທາດເມືອງພອນກໍເປັນພະທາດສັກສິດຢູ່ຂອງແຂວງຄຳມ່ວນ. ຖ້າວ່າຜູ້ໃດໄປກໍຈະໄດ້ໄປກາບໄປໄຫວ້ໄປຂໍພອນ ກໍສົມຄວາມມຸ່ງມາດປາດຖະໜາໄດ໋. ຫຼາຍຄົນກໍລືສາກັນຫຼາຍແລ້ວ ພະທາດເມືອງພອນນະ ຢູ່ໃນແຂວງຄຳມ່ວນນັ້ນ. ຜູ້ໃດມີໂອກາດກໍໄປທ່ຽວໄປຊົມ ໄປຂໍພອນສິ່ງສັກສິດໄດ້ ຫຼືວ່າໄປເບິ່ງສະຖານທີ່ຈົບໆງາມໆຢູ່ແຖວເຂດນັ້ນໄດ້. ຫຼືວ່າອອກຈາກນັ້ນແລ້ວເນາະ ຢາກໄປທ່ຽວຫຍັງ ເຂື່ອນນ້ຳເທີນ ຢູ່ນາກາຍກໍໄດ້. ເປັນເຂື່ອນທີ່ເປັນອ່າງເລີຍນະ ເປັນອ່າງນ້ຳເທີນຢູ່ເທິງນະ ເທິງພູບາກ ພູອາກເນາະ ຂຶ້ນໄປທາງເມືອງນາກາຍນະ ກໍມີແຂກມາແຕ່ຕ່າງປະເທດ ເຊັ່ນຕ່າງປະເທດ ແຕ່ຢູໂຣບ ເຂົາກໍມາທ່ຽວໃນຍາມແລງໆ ມາຖ່າຍຮູບຢູ່ຂົວເນາະ ຂົວຮອຍຕໍ່ລະຫວ່າງນາກາຍກັບແຂວງ ກັບເມືອງຄຳເກີດ. ສະຖານທີ່ນັ້ນກໍ ໂອ້ຍ ໄປຕອນນັ້ນກໍເຫັນຕ່າງປະເທດມັນຂີ່ລົດຈັກ ຕັ້ງແຕ່ທ່າແຂກນີ້ຂຶ້ນໄປພຸ້ນ ໄປເມືອງນາກາຍພຸ້ນ. ຕອນຄ່ຳໆ ຕອນ 6 ໂມງ 6 ໂມງ 5 ໂມງນີ້ມັນຖ່າຍຮູບຢູ່ໃນຂົວຮອຍຕໍ່ລະຫວ່າງເມືອງນາກາຍກັບເມືອງຄຳເກີດ. ອັນນີ້ກໍເປັນແຫຼ່ງທ່ອງທ່ຽວທີ່ງາມອີກ ຫຼືວ່າຜູ້ໃດຢາກໄປແຄມປິງທາງນັ້ນກໍໄດ້ ມີບ່ອນພັກບ່ອນຫຍັງໄດ໋ ໄປພັກໄປທ່ຽວແລ້ວໄປນອນເນາະ ຕື່ນຕອນເຊົ້າກໍມາຖ່າຍພາບບັນຍາກາດຕາເວັນຂຶ້ນ ກະທົບກັບອ່າງນ້ຳເນາະ. ກໍງາມອີກແບບໜຶ່ງ ແຫຼ່ງທ່ອງທ່ຽວ. ອັນນີ້ສະເພາະວ່າສອງແຂວງນີ້ໄດ໋ ທີ່ເວົ້າມານີ້ ຄືແຂວງສະຫວັນນະເຂດກັບແຂວງຄຳມ່ວນ. ແລ້ວກໍມີຫຼາຍບ່ອນທີ່ເປັນຕາທ່ຽວຕາຊົມ ພໍ່ແມ່ພີ່ນ້ອງເນາະ ຫຼືວ່າຢູ່ທາງມຸກດາຫານ ຖ້າວ່າມາສະຫວັນນະເຂດກໍມາກາບໄດ້ເດີ ມາກາບຂໍພອນພະທາດສັກສິດຄູ່ບ້ານຄູ່ເມືອງຂອງຊາວແຂວງສະຫວັນນະເຂດ ດັ່ງທີ່ກ່າວມາ ເປັນພະທາດໂພນ, ພະທາດອີງຮັງ, ໜອງນ້ຳຈັນ ຄືຫໍໄຕພັນປີ ຢູ່ໃນນັ້ນ. ແລ້ວກະກັບຈາກນັ້ນເນາະ ຖ້າວ່າມັນຄ່ຳມັນມືດກໍນອນພັກກ່ອນ ຢາກໄປຢູ່ຕໍ່ແຂວງຄຳມ່ວນ ກໍຕື່ນແຕ່ເຊົ້າມາກໍໄປຕໍ່ໄດ້ ຫຼືວ່າຕອນໃນຍາມຄ່ຳຄືນ ເຂົາກໍມາເລາະຢູ່ເມືອງເກົ່າຂອງແຂວງສະຫວັນນະເຂດນີ້. ທຸກຄ່ຳຄືນເຂົາຊິເຮັດ ມີກິດຈະກຳຈັດທຸກຄ່ຳຄືນໃດ໋ ຢູ່ໃນນະຄອນໄກສອນນີ້ ເພາະວ່າມັນເປັນເມືອງເກົ່າແກ່ ເຂົາກໍລຳລຶກເຖິງວັນວານຫັ້ນນະ ເມື່ອສະໄໝກ່ອນຫັ້ນນະ. ອາຄານບ້ານແປ້ນເຂົາກໍຍັງຮັກສາແບບດັ້ງເດີມເອົາໄວ້ ແລ້ວກໍຈັດງານລຳລຶກແບບງານເກົ່າງານເດີມ ແບບຕັ້ງແຕ່ສະໄໝກ່ອນເຂົາຈັດແບບໃດ ເຂົາກໍຈັດແບບນັ້ນເນາະ ເປັນການຕົກແຕ່ງ ເປັນຮ້ານຄ້າຮ້ານຂາຍ ກໍເວົ້າງ່າຍຍ້ອນຍຸກນະ ຮ້ານຍ້ອນຍຸກຕ່າງໆກັນນີ້. ອັນນີ້ກໍເປັນອັນໜຶ່ງໄດ໋ທີ່ໜ້າສົນໃຈ ຫຼືວ່າຢາກໄປທ່ຽວເນາະ ແຂວງຄຳມ່ວນ ຈົບຈາກນີ້ແລ້ວ ກໍຫຼາຍບ່ອນດັ່ງທີ່ກ່າວມານັ້ນ. ແຂວງຄຳມ່ວນກໍເປັນພະທາດ ກັບພະທາດສີໂຄດຕະບອງ ກັບປະຊາຊົນກໍມັກເຂົ້າຫຼາຍ ພະທາດສີໂຄດ ກໍເປັນພະທາດຄູ່ບ້ານຄູ່ເມືອງຂອງແຂວງຄຳມ່ວນ. ນີ້ແຫຼະເພິ່ນວ່າ ຖ້າວ່າເຮົາຢາກໄປແບບຕາມວັດຕາມວານີ້ນະ ກໍມີສະຖານທີ່ທ່ອງທ່ຽວຫຼາຍເກົ່າແກ່ທີ່ໜ້າສົນໃຈຂອງແຂວງຄຳມ່ວນ. ສອງແຂວງນີ້ມັນເປັນຮອຍຕໍ່ກັນ ແຂວງຄຳມ່ວນກັບແຂວງສະຫວັນນະເຂດ. ຖ້າວ່າພີ່ນ້ອງເນາະ ບໍ່ວ່າຝັ່ງໄທກໍມາຫຼາຍໄດ໋ ພີ່ນ້ອງທາງຝັ່ງໄທມາສະຫວັນນະເຂດນີ້ ກໍເປັນເໝືອນບ້ານເໝືອນເຮືອນເນາະ ເວົ້າເຂົ້າໃຈກັນງ່າຍ. ພີ່ນ້ອງທາງພາກອີສານກໍມາລາວກໍເວົ້າກັນງ່າຍ ບໍ່ຈຳເປັນຕ້ອງຫຍຸ້ງຍາກຫຍັງຫຼາຍ ເວົ້າຊື່ກໍເຂົ້າໃຈກັນຫັ້ນນະ. ພາສາໃກ້ຄຽງກັນ ເຂົ້າໃຈກັນງ່າຍ ເວົ້າງ່າຍ ວັດທະນະທຳກໍອັນໜຶ່ງອັນດຽວ ຈັ່ງວ່າ ວັດທະນະທຳ ຮີດຄອງປະເພນີກໍອັນໜຶ່ງອັນດຽວກັນ ເຂົ້າໃຈກັນງ່າຍ. ມາທ່ຽວມາຊົມໃຫ້ໄດ້ເດີ ບໍ່ວ່າພີ່ນ້ອງເນາະ ໄປຢູ່ຕ່າງປະເທດ ບໍ່ວ່າຝຣັ່ງເສດຫຍັງ ແຖວຢູໂຣບ ມີໂອກາດມີເວລາກໍມາທ່ຽວມາຊົມກັນໄດ້ ເພາະວ່ານະໂຍບາຍຂອງປະເທດເຮົາກໍໃຫ້ພໍ່ແມ່ພີ່ນ້ອງໄປຢູ່ຕ່າງປະເທດຫຼາຍປີເນາະ ສາມາດມາກັບມາປະເທດລາວ ມາເບິ່ງເນາະ ມາເບິ່ງມາຊົມສະຖານທີ່ປູ່ຍ່າຕາຍາຍເຮົາເຄີຍຢູ່ ແຕ່ລະບ້ານແຕ່ລະເມືອງ. ເມື່ອຢູ່ຕ່າງປະເທດແລ້ວ ເຮົາກໍມາທ່ຽວມາຊົມເບິ່ງບ້ານເຮົາ ມີຄວາມຈະເລີນຫຼາຍຢ່າງໄດ໋ນີ້ ມີຄວາມສາມັກຄີຫຼາຍຢ່າງ ມາທ່ຽວມາຊົມໃຫ້ໄດ້ເດີ. ມີໂອກາດກະຢູ່ຕ່າງປະເທດເບື່ອແລ້ວກະມາທ່ຽວເບິ່ງບ້ານເຮົາ. ບ້ານເຮົາກະໃຊ້ດຳລົງຊີວິດແບບປູ່ຍ່າຕາຍາຍເຮົາ ແບບປະຖົມປະຖານ ເອື້ອ ເຂົາວ່າເອື້ອເຟື້ອແບ່ງປັນເຊິ່ງກັນແລະກັນ. ເຈົ້າມີໜໍ່ໄມ້ ມີປາ ມີປູ ກະນັ່ງແກງສູ່ກັນກິນ. ຖ້າວ່າວິຖີຊົນນະບົດກະຊິເປັນແບບນັ້ນ. ອັນນີ້ແຫຼະເພິ່ນວ່າຄວາມລຳລຶກເຖິງຄວາມຫຼັງ ສະໄໝພໍ່ແມ່ປູ່ຍ່າຕາຍາຍເຮົາ ກະມ່ວນໄປແບບໜຶ່ງເດ້ ມາຄົບຫາສະມາຄົມໝູ່ຄູ່ ຢູ່ທາງບ້ານທາງຊ່ອງ ຍາດຕິພີ່ນ້ອງເນາະ. ຖ້າວ່າບໍ່ໄດ້ພົບພໍ້ກັນດົນ ຫຼາຍຜ່າຫຼາຍປີ ກະມາທ່ຽວມາຊົມ ແລ້ວກະມາເບິ່ງ ມາຫາຍາດຕິພີ່ນ້ອງ ເພາະວ່າເຮົາໄປຢູ່ຕ່າງປະເທດຫຼາຍປີແລ້ວ ກັບມາບ້ານເມືອງເຮົາ ມາເບິ່ງຄວາມຈະເລີນຮຸ່ງເຮືອງສີວິໄລຂອງບ້ານຂອງເມືອງຂອງເຮົາໄດ໋. ປະເທດລາວເຮົານີ້ມີຫຼາຍ ຖ້າວ່າກ່ຽວກັບນ້ຳຕົກນີ້ກໍຊິໄປທາງປາກເຊ. ນ້ຳຕົກນີ້ຫຼາຍ ງາມໆ ແຖວປາກເຊງາມຫຼາຍ ມີຫຼາຍບ່ອນຫຼາຍທີ່ ເວົ້າງ່າຍ 4-5 ມື້ຍັງບໍ່ທົ່ວ ແຫຼ່ງທ່ອງທ່ຽວຢູ່ປາກເຊນະ ເພາະວ່າມັນມີຫຼາຍ ກໍງາມ ກໍຫຼາຍຈຸດຫຼາຍບ່ອນພ້ອມ. ກໍຂໍເຊີນຊວນເດີ ຍາດຕິພີ່ນ້ອງຢູ່ຕ່າງປະເທດ ສະຫຼະໂອກາດເວລາມາທ່ຽວປະເທດລາວເຮົາໃຫ້ໄດ້. ອັນນີ້ຄືຄວາມສວຍສົດງົດງາມຂອງປະເທດເຮົາ. ກໍຂໍເຊີນຊວນເດີ. ຂອບອົກຂອບໃຈຫຼາຍໆທີ່ຕິດຕາມຮັບຊົມຈົນຈົບຄລິບນຳກັນ.